ກາເຟເຂົາລັກ ພີ່ນ້ອງເອີຍ. ກາເຟເອື້ອຍ ກາເຟພໍ່ແມ່ນີ້ຕາກພຸ້ນ ຢູ່ເຮືອນເອື້ອຍພຸ້ນ ເຂົາລັກສາມມື້ ພໍດີລຽນຕິດເລີຍ ເຂົາເຈົ້າລັກ. ແຕ່ວ່າມື້ນີ້ກະຖືວ່າບໍ່ໜາວປານໃດເນາະ ພີ່ນ້ອງເນາະ. ພໍດີຢູ່ ສາຍຊົງຂາສັ້ນຫາຫຍັງນີ້ນະ ບໍ່ໜາວປານໃດແລ້ວ. ຈັກຊິເຮັດຈັ່ງໃດ ໂຕວ່າເລື່ອງໂຈນລັກກາເຟນີ້ລະບາດໜັກ ສ່ວນຫຼາຍກາງເວັນແຫຼະ ພີ່ນ້ອງເອີຍ ລັກເອົາ. ນະ ເປີດພາບມາມື້ນີ້ກະເຫັນໜ້າເຫັນຕາເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍຢູ່ເຮືອນຢູ່ຊານ ພີ່ນ້ອງ ບໍ່ໄດ້ໄປໃສດອກ. ບາງທີໜ້າຈະຊິໄປຍາມກາເຟທີ່ພໍ່ລາວຕາກໄວ້ ພີ່ນ້ອງເນາະ. ເພາະວ່າດຽວນີ້ລະບາດແຮງ ພີ່ນ້ອງເອີຍ. ຢູ່ບ້ານບ່າວໂກລະບາດແຮງ ໂຈນລັກກາເຟຂອງເອື້ອຍ ພີ່ນ້ອງເອີຍເນາະ. ຕາກໄວ້ສາມມື້ລຽນຕິດເລີຍ ພີ່ນ້ອງເອີຍເນາະ. ໂຫດແທ້ ເພິ່ນເຮັດທາງນີ້ນີ້ ລະບາດແຮງ ຕ້ອງໄປຍາມເບິ່ງລະ ພີ່ນ້ອງເອີຍ. ບໍ່ໄດ້ແນວນີ້ ສາມມື້ລຽນຕິດເລີຍ ທີ່ໂຈນນັ້ນມາລັກກາເຟນັ້ນນະ. ເພາະວ່າຈັກຊິເຮັດຈັ່ງໃດລະ ມີແຕ່ຊິຍາມເບິ່ງນັ້ນແຫຼະ ພີ່ນ້ອງເອີຍເນາະ. ເຮົາມາຍາມບໍ່ໄດ້ ຕ້ອງຈັບມັນໃຫ້ໄດ້ ພີ່ນ້ອງເອີຍເນາະ. ເຮັດໂພດເຫຼືອແທ້ ສາມມື້ລຽນຕິດ ຕັກເອົາ ຕັກເອົາໂລດ. ແຕ່ວ່າລັກນີ້ບໍ່ແມ່ນດອກ ຕາມທີ່ສົງໄສນີ້ບໍ່ແມ່ນຜູ້ໃດດອກ ກະຄົນໃກ້ຄຽງນັ້ນແຫຼະ ພີ່ນ້ອງເອີຍ ທີ່ວ່າຊິລັກນະ. ຄົນຊິລັກນັ້ນໃກ້ຄຽງຄົນແຖວນັ້ນແຫຼະ ລັກນັ້ນນະ ມັນຜູ້ໃດດອກ ເຮົາຕ້ອງຊິຈັບໃຫ້ໄດ້ ແບບຊິຍາມນະ ຍາມເທິງເຮືອນ ມັນເຈີມາແລ້ວໄລ່ໂລດ. ຈັບໄດ້ນີ້ມຸ່ນ ບອກເລີຍວ່າມຸ່ນ. ແຕ່ວ່າທາງບ່າວໂກກໍບໍ່ໄດ້ໄປຖ່າຍຄລິບ 3 ວັນນະ ພີ່ນ້ອງເອີຍເນາະ. ນະ ຂໍໂທດຂໍອະໄພເດີພີ່ນ້ອງເດີ ທີ່ບໍ່ໄດ້ໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ແລ້ວກໍມີງົບທາງຜູ້ໃຫຍ່ເພິ່ນນຳ ພີ່ນ້ອງເນາະ ໃຫ້ທາງບ່າວໂກຊື້ຈຳນວນໜຶ່ງ ແບບວ່າຊື້ ບາງທີກໍຊິຊື້ໄມ້ສະຫຼາໂຕໃດທີ່ຍັງມັນບໍ່ພໍນັ້ນນະ ກໍຊິຊື້ໂຕນັ້ນໃຫ້ເຮັດບ້ານນ້ອງນ້ອຍເພິ່ນ. ຊື້ໃຫ້ນ້ອງນ້ອຍ ແຕ່ວ່າທາງນີ້ບໍ່ທັນໄດ້ໄປ ເພາະວ່າແຕ່ວ່າງົບເພິ່ນມາແລ້ວ ພີ່ນ້ອງເນາະ ງົບມາແລ້ວ ເລີຍຊິໄດ້ໄປມື້ອື່ນພຸ້ນແຫຼະ ເພາະວ່າມື້ນີ້ກໍນ້າບ່າວກໍຊິເອົາລົດໄປເດ້ ໄປປາກເຊພຸ້ນ. ມີຢູ່ຄັນໜຶ່ງ ຄັນລົດພໍ່ລາວ ລົດຫ້າງນັ້ນ ຈັກຊິໄປໄດ້ບໍ່. ເບິ່ງຊ່ວງນັ້ນນະ ພີ່ນ້ອງເອີຍ ທາງປາກຊ່ອງນີ້ນ້ຳໝອກລົງແຮງໆ ເຮັດໃຫ້ກາເຟແບບວ່າຫ່ຽວໝົດຍອດມັນນະ. ກາເຟຫ່ຽວເບິດຍອດ ປາດໂທ້. ແຕ່ວ່ານີ້ຢູ່ໃກ້ເຮືອນເດ້ນີ້ ຢູ່ໃກ້ເຮືອນ ແຕ່ວ່າດັງໄຟກະບໍ່ເປັນຫຍັງ ພີ່ນ້ອງເນາະ ດັງໄຟໄວ້ກະບໍ່ເປັນຫຍັງ. ມື້ນີ້ບໍ່ໜາວປານໃດມື້ນີ້. ຕ່ລະມື້ຄືວ່າໜາວແຮງຫັ້ນເດ້. ແຕ່ວ່າມື້ນີ້ກະໄຄແດ່ ຕອນເຊົ້າປະມານ ຫຍັງ? ຮະ? ບໍ່ມີ ບໍ່ມີ ບໍ່ມີ. ເພິ່ນຖາມ ເພິ່ນຫາແບບວ່າຜູ້ໃດຢາກເຂົ້າທະຫານ. ແລ້ວເພິ່ນຫາຄົນເຂົ້າທະຫານ. ງາມ ແກ້ວນະ. ຮະ? ແກ້ວ ງາມຢູ່ ງາມຢູ່. ເອົາ ບັດຢູ່ເທິງເຮືອນນີ້ບໍ່ເຫັນບໍ່? ເຮືອນເຫັນ. ຮະ? ເຂົາເຫັນບໍ່? ດອກຢູ່ເທິງເຮືອນ ມັນບໍ່ສ່ອງດອກເຮືອນ. ກາເຟຢູ່ບ່ອນໃດ? ເບື້ອງລຸ່ມຫັ້ນ. ເອີ. ຈັກໜ້ອຍ ໃສ່ຊຸດເສື້ອດຳຕິ ບໍ່ເຫັນໃນຊຸດ. ກາເຟເຂົາລັກ ພີ່ນ້ອງເອີຍ. ກາເຟເອື້ອຍ ກາເຟພໍ່ແມ່ນີ້ຕາກພຸ້ນ ຢູ່ເຮືອນເອື້ອຍພຸ້ນ ເຂົາລັກສາມມື້ ພໍດີລຽນຕິດເລີຍ ເຂົາເຈົ້າລັກຫັ້ນ ສາມມື້ລຽນຕິດ ເພາະວ່າບໍ່ໄດ້ເຝົ້າ. ພຸ້ນເຮືອນເອື້ອຍຢູ່ຫັ້ນ ເຂົາເຈົ້າແບບວ່າຕາກແລ້ວກະລັກ ໜ້າຈະເປັນເດັກນ້ອຍນີ້ແຫຼະພີ່ນ້ອງເອີຍ. ເພາະວ່າສາມມື້ລຽນເລີຍ ລຽນຕິດ ເບຍກາເຟ. ເບຍກາເຟຢູ່ ອັນນີ້ ຢູ່ບ້ານ ກະມີເບຍທຸລຽນແດ່ບໍ່. ມັນມື້ໜຶ່ງໄດ້ບໍ່? ຮະ? ກອງເພິ່ນເອົາປະເລີຍ ໄດ້ຢູ່ດອກ. ເອີນະ ເອົາກ້ອງຂ້ອຍອັນເດ້ ແມ່ນແຫຼະ. ເອີ ແມ່ນແຫຼະ ຈັກຊົ່ວໂມງໜຶ່ງແມ່ນແຫຼະ. ຕອນເພນກັບຕອນແລງ ເຂົາມັກເອົາຫັ້ນ. ເຂົ້າໄປຢູ່ເຮືອນນັ້ນເລີຍນະ ຈັກໜ້ອຍຊິຍ່າງ ຊິຈັບມັນໃຫ້ໄດ້ ຈະຢູ່ເຮືອນເລີຍ. ຖ້າຈັບໄດ້ນີ້ໝຸນ ບອກເຈົ້າ ຄັນຈັບຄົນຂີ້ລັກໄດ້ນີ້ໝຸນ. ເອີ ເປັດ ອັນນີ້ກະເປັດແມ່ນີ້ແຫຼະພີ່ນ້ອງເອີຍເນາະ. ສົມໃຈທີ່ວ່າຢາກລ້ຽງ ພໍດີໄປຟັກໄຂ່. ສອງ ສີ່ ຫົກ ແປດ 10 12 ພໍດີ 12 ໂຕ. ນີ້ກະໃກ້ ມັນໃກ້ແລ້ວພີ່ນ້ອງເອີຍເນາະ. ນີ້ກະຮອດຍາມແລ້ງແລ້ວພີ່ນ້ອງເອີຍເນາະ. ຖ້າຍາມແລ້ງສ່ວນຫຼາຍແມ່ນຍາມແລ້ງນີ້ແຫຼະພີ່ນ້ອງເອີຍ ເຂົາເຈົ້າຖົມດິນອີ່ຫຍັງນີ້. ອາດຈະໜ້ອຍເດືອນ 2 ເດືອນ 3 ມັນຊິບົກກວ່ານີ້ພີ່ນ້ອງເອີຍ. ນ້ຳໂຕນີ້ນີ້ ເພາະຍາມລະດູແລ້ງເລີຍ. ເພາະວ່າບໍ່ຖົມມັນນີ້ ກໍຄືພໍ່ແມ່ພີ່ນ້ອງເພິ່ນໄດ້ເຫັນບາງຄລິບນັ້ນແຫຼະພີ່ນ້ອງເນາະ ທີ່ບ່າວໂກຖ່າຍນັ້ນນະ ຖ່າຍໃນຕອນໜ້າຝົນນະ ຖ່າຍຕອນໜ້າຝົນເບິ່ງນ້ຳຖ້ວມ ເຮືອນຫຼັງນັ້ນກໍຈົນຖ້ວມ ເພາະວ່າມັນ ນ້ຳແຖວນັ້ນມັນອອກບໍ່ເບິດເດ້ ເຂົາເຈົ້າຖົມ. ຖ້າວ່າຖົມພຸ້ນແຫຼະ ລະດັບຊ່ຳເຂົ່າພຸ້ນແຫຼະ ຈຶ່ງນ້ຳມັນຊິບໍ່ອັນນີ້ ບໍ່ອັ່ງ. ກໍຍ້ອນທາງນີ້ຍັງຖ້ວມເນາະ ນີ້ ຂອງເຂົາຢູ່ນີ້ ນີ້ ຖ້ວມໝົດ ຖ້າໄດ້ຖົມມັນຕ້ອງສູງກວ່າ ດຽວວ່າຊ່ຳກັນກັບເຂົາພຸ້ນນັ້ນ ເພິ່ນອັນນີ້ນີ້ ຖືວ່າມື້ນີ້ກໍຖືວ່າບໍ່ໜາວປານໃດພີ່ນ້ອງເນາະ ແຕ່ວ່ານ້າບ່າວ ຫຼືວ່ານ້ອງແມ່ນັ້ນນະ ເພິ່ນເອົາລົດບ່າວໂກໄປປາກເຊພຸ້ນ ເພາະລົດເພິ່ນບໍ່ມີເອກະສານ ເພິ່ນເອົາລົດບ່າວໂກໄປ ເມື່ອວານກໍພໍ່ລາວໄປພູ ມື້ຊືນລາວກໍໄປພຸ້ນ ໄປເຊກອງພຸ້ນ ພໍ່ລາວເອົາລົດໄປ ໄປແລ່ນເອກະສານນັ້ນແຫຼະ ເອກະສານໃບບຳນານນັ້ນ ໃບລາພັກນັ້ນນະ. ແລ້ວກໍມື້ນີ້ນ້າບ່າວເພິ່ນໄປແລ່ນໃບຄືກັນ ສ່ວນຫຼາຍເຂດນີ້ກໍແມ່ນວ່າທະຫານນີ້ແຫຼະພີ່ນ້ອງ ແຕ່ເຫັນເມື່ອກີ້ນີ້ກໍພີ່ອ້າຍນີ້ແຫຼະ ເພິ່ນຕ້ອງການ ແບບວ່າຄົນຢາກເປັນທະຫານ ເພິ່ນໃຫ້ບ່າວໂກຫາ ຈັກຊິເປັນທະຫານບໍ່ບັດນີ້ ບາງທີກໍຊິເປັນທະຫານເດ້ພີ່ນ້ອງເດີ ເປັນທະຫານເປັນຂອງຕົນເອງ ເປັນທະຫານລາຊະການ ແຕ່ບໍ່ໄດ້ຢູ່ຊາຍແດນດອກພີ່ນ້ອງ ຢູ່ອັນນີ້ແຫຼະ. ຢູ່ບ້ານນີ້ແຫຼະ ຢູ່ບ້ານລີເຈືອງ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງ. ຖ້າວ່າຍາມໜາວກະໜາວອີ່ຫຼີທາງນີ້ ໜາວແລ້ວກະເຢັນ. ພຸ້ນ ທ່າແຕງເບື້ອງນີ້ເນາະ ລົງໄປເບື້ອງນີ້ ຂຶ້ນປາກຊ່ອງ ເບື້ອງນີ້ຂຶ້ນປາກຊ່ອງ ແລ້ວກະສູ່ປາກເຊ. ເພາະວ່າມັນລ້ຽວມານີ້ນີ້ ເພາະວ່າຢູ່ພຸ້ນມັນມີແຍກອີກເດ້ພີ່ນ້ອງເດ້ ບ່ອນປາກຊ່ອງມັນມີແຍກ ແຍກລົງມານີ້ກໍແມ່ນວ່າໄປອັດຕະປື ແຍກໄປເບື້ອງນັ້ນ ເບື້ອງຂວາກໍແມ່ນວ່າໄປປາກເຊ. ພີ້ ວຽງຂຶ້ນທາງນີ້ ແລ້ວກໍພຸ້ນ ໄຕ່ໄປພຸ້ນ. ພໍຢູ່ທາງປາກເຊ ເຊກອງ ສາລະວັນ ແມ່ນພາກໃຕ້ເນາະພີ່ນ້ອງເນາະ ມີຢູ່ສີ່ແຂວງ ມີແຂວງຈຳປາສັກ ຈຳປາສັກກໍຄືປາກເຊນັ້ນແຫຼະ ແລ້ວກະສອງມາກໍແຂວງສາລະວັນ ສາລະວັນ ແລ້ວກະອັດຕະປື ບໍ່ແມ່ນ ສາລະວັນ ແລ້ວກະເຊກອງ ເຊກອງ ແລ້ວແມ່ນວ່າອັດຕະປື. ທ້າຍສຸດເນາະພີ່ນ້ອງເນາະ ທ້າຍສຸດແມ່ນວ່າແຂວງທີ 18 ແມ່ນວ່າແຂວງອັດຕະປືພີ່ນ້ອງເອີຍເນາະ ເພາະວ່າມີທັງໝົດໃນ ສປປ ລາວນີ້ມີ 18 ແຂວງພີ່ນ້ອງເອີຍເນາະ. ອັນດັບຕົ້ນໆ ຫຼືວ່າອັນດັບທີໜຶ່ງກໍແມ່ນວ່ານະຄອນຫຼວງວຽງຈັນນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍທີສອງກໍທະຍອຍມາເລີຍ. ບ່າວໂກເອງກໍບໍ່ຈື່ແລ້ວພີ່ນ້ອງເນາະ. ມື້ນີ້ທ້າຍສຸດ ເພາະວ່າອັນດັບໜຶ່ງແມ່ນມານະຄອນຫຼວງວຽງຈັນ ແລ້ວກໍທ້າຍສຸດຮອດ 17 18 ແຂວງນີ້ ທີ່ມາຕົກຢູ່ເຊກອງພີ່ນ້ອງເອີຍ. ໄດ້ຖົມພີ້ແຫຼະນ້ອງເອີຍ. ຄັນຖົມພີ້ແຫຼະ ສ່ຳລະດັບເຂົາເພິ່ນແຫຼະ ມັນຈັ່ງຊິບໍ່ອັນນັ້ນ ບໍ່ຖ້ວມ ຄືເຫັນໃນຄລິບກ່ອນໃນໄລຍະໜ້າຝົນ ຖ້ວມໝົດພີ່ນ້ອງເອີຍເນາະ. ຊິໄດ້ເຫັນໄດ້ດອກ ພໍ່ແມ່ພີ່ນ້ອງເພິ່ນ. ກະຄົງຊິໄດ້ເຫັນດອກ ທີ່ວ່ານ້ຳມັນຖ້ວມນະ ທີ່ບ່າວໂກມາຖ່າຍນັ້ນນະ ຈົນໄປບໍ່ໄດ້ພຸ້ນ ຈົນອ້ອມໄປເບື້ອງໜຶ່ງພຸ້ນເອົາ ເພາະວ່ານ້ຳມັນໄຫຼມາແຕ່ເທິງພຸ້ນແດ່ພີ່ນ້ອງ ມາແຕ່ເທິງພຸ້ນແດ່ ແລ້ວກະມັນກະອອກຕາມຊອກຕາມແຊກນີ້ ຕາມຮ່ອງອັນນີ້ນີ້ ມັນອອກຕາມນັ້ນ. ຖ້າວ່າເຮົາຖົມສູງ ຖົມສ່ຳເຂົາຄືກັນນີ້ ມັນຈະໄຫຼໄປພຸ້ນ. ເລື່ອງມັນອອກ ອອກຢູ່ແລ້ວ ນ້ຳມັນ ເຊື່ອວ່າມັນອອກ ເພາະວ່າມັນມີ ແຕ່ກີ້ມັນເປັນໜອງເປັນຫຍັງພີ່ນ້ອງ ນີ້ ຕາມຮູຕາມສີນີ້ ເຫັນບໍ່? ຖ້າມອງຈັ່ງຊີ້ແລ້ວມັນຊິອອກຢູ່ດອກ ນ້ຳມັນ. ຄືໄລຍະນີ້ກໍຖ່າຍຢູ່ຊ່ວງນັ້ນ ເພິ່ນຍັງຊິຖົມຢູ່ ເພາະວ່າເພິ່ນກໍບາງບ່ອນມັນ ນ້ຳມັນອອກມາຫັ້ນນະ. ນີ້ ບ່ອນນີ້ກໍອອກມາຄືກັນ ບ່ອນນີ້ ນີ້ ຕາມກຳແພງນີ້ ເບື້ອງນັ້ນເຂົາເຈົ້າກໍຍັງຖົມ ບໍ່ຖົມບໍ່ໄດ້ ໜອງເຕັມໝົດອັນນີ້ນີ້ ເພາະນ້ຳມັນໄຫຼມາແຕ່ພຸ້ນແນ່ໆນີ້ ແຕ່ຄ້າຍທະຫານພຸ້ນ ມັນໄຫຼລົງມາເລີຍ. ຖ້າວ່າເຮົາບໍ່ຕັນບ່ອນທາງເຂົ້ານັ້ນນະ ມັນຊິໄຫຼເຂົ້າມາ ຖ້າເຮົາຕັນມັນຫັ້ນ ມັນຊິໄປເບື້ອງໜຶ່ງອີກ. ນີ້ດັງໄຟ ຜິງໄຟ. ບາງຄົນເພິ່ນຍັງບໍ່ທັນເຫັນໄດ້ຍິນພີ່ນ້ອງ ແຕ່ວ່າມື້ນີ້ກະຖືວ່າບໍ່ໜາວປານໃດເນາະພີ່ນ້ອງເນາະ. ພໍດີຢູ່ ຂາຊົງຂາສັ້ນຂາຫຍັງນີ້ນະ ບໍ່ໜາວປານໃດແລ້ວ. ຈັກຊິເຮັດຈັ່ງໃດ ຕົວວ່າເລື່ອງໂຈນລັກກາແຟນີ້ລະບາດໜັກ ສ່ວນຫຼາຍກາງເວັນແຫຼະພີ່ນ້ອງເອີຍ ລັກເອົາ. ກາງຄືນນີ້ບໍ່ຄ່ອຍໄດ້ລັກເບິ່ງ ເພາະກາງຄືນນີ້ພໍ່ກັບແມ່ລາວໄປນອນຢູ່ຫັ້ນ. ມັນເລີຍເຈືອງ. ຟືນ ມັນມີໄຖ. ເພາະວ່າກາງຄືນນີ້ແມ່ນວ່າພໍ່ແມ່ລາວນອນອີ່ຫຍັງ? ເພາະວ່າກາງຄືນນີ້ແມ່ລາວນອນພີ່ນ້ອງເອີຍ. ນີ້ ພຸ້ນລະເສັ້ນທາງພີ່ນ້ອງ ພຸ້ນ ນີ້ເສັ້ນທາງ ເສັ້ນທາງຄືນເມືອພູເມືອນາເມືອຫຍັງນີ້ເດ້ພີ່ນ້ອງ. ແຕ່ວ່າເສັ້ນທາງນີ້ແມ່ນເອົາໄປບ້ານເຂົາ ແຕ່ວ່າຊິວ່າບ້ານອັນນັ້ນກະບໍ່ປານໃດ. ບ້ານບາງຈຳນວນ ແຕ່ກີ້ເຂົາເຈົ້າວ່າຊິເຮັດທາງພີ່ນ້ອງ ທາງນີ້ນີ້ ເສັ້ນນີ້ໄປພຸ້ນ ໄປພຸ້ນເລີຍ ແລ້ວກໍໄປຄ້າຍພຸ້ນເລີຍພີ່ນ້ອງເອີຍ. ການທະຫານ ດຽວຊິບິນມຸມສູງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນຳພີ່ນ້ອງເນາະ ບັນຍາກາດທາງບ້ານບ່າວໂກ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ໄປ let's go ເບິ່ງມຸມສູງນຳກັນເລີຍພີ່ນ້ອງ let's go ໄປ. ກ້າວເຂົ້າເດືອນໜາວ ຜູ້ບ່າວຕາຣຽງນ້ຳຕາຫຼັ່ງ ຫວນຄິດຮອດຄວາມຫຼັງ ສຳພັນຮັກໝັ້ນເຮົານີ້ ຍາມນ້ອງຈາກໄປ ວ່າບໍ່ນານເກີນ 3 ປີ ສ້າງອາຊີບໃຫ້ຕົນມີ ແລ້ວຈຶ່ງກັບມາແຕ່ງງານ ງານເທດສະການ ບຸນສວງເຮືອແພດັກເຖິງປີກ່ອນ ນ້ອງກໍຍັງໄດ້ເວົ້າວອນ ໃຫ້ອ້າຍລໍບໍ່ນານດອກນາ ອ້າຍສຸດດີໃຈ ນ້ອງໃຫ້ຄຳໝັ້ນສັນຍາ ແຕ່ແລ້ວນ້ອງກໍລືມລາ ນັ່ງເສົ້າໂສກາຄອຍນ້ອງທຸກວັນ ງານບຸນຈະນຳນາ ດຸໂກຕົງໄມເລ ໂຍນກະເດີຍໄມເລີນາ ເລີເຮີດາກຈຶ່ງບູດໄຫ້ ບັນເໝາະເຈີກະໄມ ໂຍນໂຮນໄມຫຸ່ງຕວງບັງ ໄມເລີກສືບສ້າງໂລອອກເອີຍ ບ່າວຕາຣຽງປະງາຍນາກໍຕົງໄມເລ ງານບຸນປີນີ້ ອ້າຍຍັງຄອຍນ້ອງຢູ່ ຈົ່ງຄືນເຖີດແມ່ຍອດຊູ ຄືນມາສ້າງດາກຈຶ່ງເມືອງເຮົາ ພີ່ນ້ອງຫ່ວງໃຍ ຢ້ານນ້ອງໄປຫຼົງທາງມົວເມົາ ຄືນສືບສ້າງແດ່ເດີນົງເຍົາ ບ່າວຕາຣຽງຄົນນີ້ຍັງຄອຍ.